ບ້ານໃຫຍ່ພັດທະນາງົວແດງ ເມືອງຊະນະສົມບູນ ໄດ້ຈັດງານແຂ່ງຂັນກິລາສີພາຍເຮືອຊ່ວງ ແລະ ປະກວດນາງທິດາເຂົ້າຈີ່ ປະຈຳປີ 2026 ເພື່ອເປັນຂະບວນການຕ້ອນຮັບງານບຸນນະມັດສະການອົງພະພຸດທະສັກສິດປະຈຳປີ, ໂດຍຕິດພັນກັບພິທີປະກາດຮັບຮອງເອົາວັດພຸດທະສັກສິດ ບ້ານໃຫຍ່ພັດທະນາງົວແດງ ເປັນມໍລະດົກທາງດ້ານວັດທະນະທຳທ້ອງຖິ່ນຂອງແຂວງຈຳປາສັກ ທີ່ຈະໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 1 ກຸມພາ ໃຫ້ເປັນຂະບວນການຄຶກຄື້ນມ່ວນຊື່ນ. ເຊິ່ງການແຂ່ງຂັນກິລາສີພາຍເຮືອຊ່ວງແມ່ນໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 31 ມັງກອນ ຢູ່ທີ່ທ່ານ້ຳເຊໂດນຂອງບ້ານດັ່ງກ່າວ, ໂດຍເປັນກຽດເຂົ້າຮ່ວມມີທ່ານ ບຸນເພັງ ສິລິວັດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນເມືອງ, ທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ສຸກສະຫວັນ ສີປະເສີດ ເລຂາຄະນະພັກຮາກຖານ ຊີ້ນຳກຸ່ມບ້ານທີ 4, ມີພະອາຈານ ສົມສະໜິດ ແກ້ວບຸດດາ ປະທານອົງການພຸດທະສາສະໜາສຳພັນລາວເຂດສົງປາກຊອນ ພ້ອມດ້ວຍຄະນະຄູຝຶກ, ທີມນັກກິລາສີພາຍເຮືອຊ່ວງ ແລະ ພໍ່ແມ່ປະຊາຊົນທີ່ມາຈາກບ້ານຕ່າງໆພາຍໃນເມືອງ ແລະ ເມືອງອ້ອມຂ້າງ ເຂົ້າຮ່ວມຊົມຮ່ວມເຊຍຢ່າງມີບັນຍາກາດຄຶກຄື້ນ. ການຈັດການແຂ່ງຂັນສີພາຍເຮືອຊ່ວງຄັ້ງນີ້ ມີຄະນະທີມຄູຝຶກ ແລະ ນັກກິລາສີພາຍເຮືອຊ່ວງ ເຂົ້າຮ່ວມແຂ່ງຂັນທັງໝົດ 16 ທີມ. ໃນນັ້ນ ປະເພດຫົກສີພາຍຍິງມີສອງທີມ, ຫົກສີພາຍຊາຍມີ 11 ທີມ ແລະ 12 ສີພາຍຊາຍມີສີ່ທີມ. ສ່ວນຜົນການແຂ່ງຂັນປະເພດຫົກສີພາຍຍິງ ອັນດັບທີ 1 ແມ່ນທີມເຮືອບ້ານແກ້ງຊັນ ນະຄອນປາກເຊ ໄດ້ຮັບຂັນໜຶ່ງໜ່ວຍ ພ້ອມດ້ວຍເງິນສົດ 700,000 ກີບ. ສ່ວນອັນດັບທີ 2 ແມ່ນເຮືອບ້ານໃຫຍ່ພັດທະນາງົວແດງ ໄດ້ຮັບເງິນສົດ 700,000 ກີບ. ປະເພດຫົກສີພາຍຊາຍ ອັນດັບທີ 1 ແມ່ນເຮືອບ້ານໃຫຍ່ພັດທະນາງົວແດງ ໄດ້ຮັບຂັນໜຶ່ງໜ່ວຍ ພ້ອມດ້ວຍເງິນສົດ 1,500,000 ກີບ. ອັນດັບທີ 2 ເຮືອສາມເຂີຍນາວາ ໄດ້ຮັບເງິນສົດ 700,000 ກີບ. ອັນດັບທີ 3 ເຮືອບ້ານເດື່ອເໜືອ ໄດ້ຮັບເງິນສົດ 400,000 ກີບ ແລະ ປະເພດ 12 ສີພາຍຊາຍ ອັນດັບທີ 1 ແມ່ນເຮືອສາມເຂີຍນາວາ ໄດ້ຮັບຂັນໜຶ່ງໜ່ວຍ ພ້ອມດ້ວຍເງິນສົດ 2,500,000 ກີບ. ອັນດັບທີ 2 ເຮືອບ້ານໃຫຍ່ພັດທະນາງົວແດງ ໄດ້ຮັບເງິນສົດ 2,000,000 ກີບ ແລະ ອັນດັບທີ 3 ແມ່ນເຮືອຈາກບ້ານແກ້ງຊັນ ນະຄອນປາກເຊ ໄດ້ຮັບເງິນສົດ 1,000,000 ກີບ. ແລະ ໃນຕອນແລງຂອງວັນດຽວກັນກໍໄດ້ຈັດພິທີປະກວດນາງທິດາເຂົ້າຈີ່ປະຈຳປີ 2026 ໂດຍມີການນຳຂອງເມືອງ, ຄະນະພັກຮາກຖານຊີ້ນຳກຸ່ມ, ອົງການປົກຄອງບ້ານ, ຄະນະກຳມະການ ແລະ ນ້ອງນາງສາວທິດາເຂົ້າຈີ່ເຂົ້າຮ່ວມ. ການປະກວດນາງທິດາເຂົ້າຈີ່ປະຈຳປີ 2026 ນາງສາວງາມພາຍໃນບ້ານພັດທະນາງົວແດງ ແລະ ຕົວແທນຈາກບ້ານອ້ອມຂ້າງສົ່ງເຂົ້າປະກວດທັງໝົດ 14 ນາງສາວ. ໃນນັ້ນຊະນະເລີດອັນດັບທີ 1 ໄດ້ແກ່ນາງ ທິດດາວັນ ສອນສີ ສີບັດ ໝາຍເລກ M12 ຕົວແທນບ້ານງົວແດງ ໄດ້ຮັບມົງກຸດສາຍສະພາຍ ພ້ອມດ້ວຍເງິນສົດ 1,500,000 ກີບ. ອັນດັບທີ 2 ໄດ້ແກ່ນາງ ປັອບປີ້ ຈິດຕະວົງ ໝາຍເລກ M4 ຕົວແທນຈາກໂຮງຮຽນມັດທະຍົມສຶກສາສົມບູນງົວແດງ ຮັບສາຍສະພາຍ ພ້ອມດ້ວຍເງິນສົດ 1,200,000 ກີບ ແລະ ອັນດັບທີ 3 ໄດ້ແກ່ນາງ ທິບພະຈັນ ແກ້ວສະຫວ່າງ ໝາຍເລກ 8 ຕົວແທນຈາກບ້ານງົວແດງ ຮັບສາຍສະພາຍ ແລະ ເງິນສົດ 800,000 ກີບ. ນອກນີ້ຍັງມີລາງວັນນາງສາວຮູບຊົງສວຍງາມ ໄດ້ແກ່ນາງ ທິດດາວັນ ສອນສີສົມບັດ ໝາຍເລກ M12 ຕົວແທນຈາກບ້ານງົວແດງ, ລາງວັນນາງສາວມິດຕະພາບ ໄດ້ແກ່ໝາຍເລກ M4 ນາງ ປັອບປີ້ ຈິດຕະວົງ ແລະ ລາງວັນນາງສາວຂວັນໃຈຊ່າງພາບ ໄດ້ແກ່ໝາຍເລກ M9 ນາງ ທິບພະຈັນ ຊຽນທອງ. ແລະ ພາຍໃນພິທີຄັ້ງນີ້ກໍໄດ້ຮັບຊົມການສະແດງສິລະປະວັນນະຄະດີຈາກນ້ອງນັກຮຽນປະຖົມ ແລະ ໂຮງຮຽນມັດທະຍົມສຶກສາສົມບູນງົວແດງອີກດ້ວຍ.